ນີ້ເປັນບັນຍາກາດຍາມແລງຢູ່ເຮືອແພເມືອງເຟືອງ. ນີ້ຈະເປັນຄັ້ງແລກທີ່ຂ້ອຍມາ ແລ້ວກໍຂ້ອຍກໍຊິລົງລອຍນ້ຳ ຫຼິ້ນນ້ຳຢູ່ເມືອງເຟືອງເປັນຄັ້ງແລກໃນຊີວິດເລີຍ. ຢູ່ແຄມນ້ຳແບບນີ້ກໍຊິເຫັນເຮືອນຳທ່ຽວແບບນີ້ ເຂົາເຈົ້າກໍຊິພາແຂກລ່ອງຕາມນ້ຳລີກນີ້ແຫຼະ ໄປຕະຫຼອດເລີຍ. ພວກເຈົ້າເບິ່ງນ້ຳໄໝ ນ້ຳໂຄດໃສ ແນມລົງໄປຈົນເຫັນພື້ນຂອງນ້ຳເລີຍ. ມາ ຂ້ອຍຊິພາພວກເຈົ້າລົງລອຍນ້ຳຄັ້ງແລກຢູ່ເມືອງເຟືອງຂອງຂ້ອຍເລີຍນີ້. ນ້ຳນີ້ຂ້ອຍເອົາຕີນແຊ່ເບິ່ງແລ້ວໂຄດເຢັນເລີຍ. ຕອນນີ້ຕາເວັນລົງເບິດລະ ແສງບໍ່ມີເລີຍ ກຳລັງຊິມືດ. ໄປ ໂອ້ ນ້ຳໂຄດເຢັນ. ນ້ຳໂຄດເຢັນເລີຍ. ຖ້າວ່າເຈົ້າມາພັກເຮືອແພແບບນີ້ນະ ເຈົ້າສາມາດຫຼິ້ນນ້ຳໄດ້ເລີຍ ຢູ່ບໍລິເວນທາງໜ້າເຮືອແພນີ້. ເມື່ອກີ້ນີ້ຂ້ອຍໂດດລົງໄປຮອບໜຶ່ງລະ ລົງໄປ. ດຽວຂ້ອຍຊິໂດດອີກ ເອົາກົງເບັງກ່ອນ. ຕອນນີ້ຂ້ອຍໄດ້ກົງເບັງມາລະ ດຽວຂ້ອຍຊິເອົາກົງເບັງນີ້ລ່ອງລົງໄປລຸ່ມພຸ້ນ. ໄປ ລຸຍ ຮຶບ. ບໍ່ ໂດດເອົາໂລດ. ຮະ? ບໍ່ ໂດດໂລດ. ຈັບ ຈັບ ຟັງນີ້. ເຢັນແທ້. ໂອ້ ໂຄດເຢັນ. ເອີ ໜາວ. ເຢັນແບບສະໃຈຂະໜາດເລີຍ. ໃຜມາເມືອງເຟືອງບໍ່ໄດ້ລອຍ ເຢັນ ບໍ່ໄດ້ລອຍນ້ຳ ບໍ່ໄດ້ລອຍນ້ຳລີກນີ້ ຖືວ່າບໍ່ຮອດເມືອງເຟືອງ. ຕອນນີ້ພວກຂ້ອຍມີແຜນວ່າຊິລອຍຂ້າມໄປຟາກນັ້ນ ແລ້ວກໍໄປຫຼິ້ນຢູ່ດອນຕົວນັ້ນ ແລ້ວກໍໂດດມາ ກໍພໍດີລອຍຂ້າມມາຟາກນີ້ ກໍຊິມາຮອດບ່ອນຫ້ອງພວກຂ້ອຍພັກເລີຍ. ນ້ຳໂຄດໃສເລີຍ ນີ້ພວກເຈົ້າເບິ່ງເຫັນບໍ່? ຕອນນີ້ພວກຂ້ອຍຊິລອຍໝາກເບັງນີ້ຂ້າມໄປຟາກນັ້ນ ແລ້ວກໍຊິລອຍໄປຟາກນັ້ນ ຂ້າມມາຟາກນີ້ອີກເທື່ອໜຶ່ງ. ໄປ ຍ່າງເລີຍ. ນ້ຳຢູ່ນີ້ມັນຕື້ນ ແລ້ວມັນກໍຢາກໄຫຼແຮງ. ມາແລ້ວ ມາແລ້ວ ໂຄດເມື່ອຍ. ພວກຂ້ອຍມາຮອດຟາກນີ້ລະ ຟາກນັ້ນຈະເປັນເຮືອແພທີ່ພວກຂ້ອຍພັກຢູ່. ລອຍຂ້າມມາໂຄດເມື່ອຍເລີຍ ແຕ່ກໍມ່ວນດີຢູ່ ມັນດີຢູ່ ທ້າທາຍດີ. ນ້ຳກໍບໍ່ໄດ້ເລິກດອກ ແຕ່ວ່າລອຍມານີ້ ໃຊ້ແຮງແບບສຸດກຳລັງເລີຍ. ຕົວນີ້ຈະເປັນຟາກທີ່ພວກຂ້ອຍລອຍຂ້າມມາ ມັນກໍຈະເປັນຫາດແບບນີ້ ແຕ່ວ່າບໍ່ເປັນຕາຫຼິ້ນ ບໍ່ເປັນຕານັ່ງ ມີແຕ່ທາງອັນ ຂີ່ຄວາຍຂີ່ງົວເດີນ. ດຽວພັກຜ່ອນອີກຈັກໜ່ອຍ ພວກຂ້ອຍກໍຊິລອຍກັບລະ. ຂ້າມລະ ຂ້າມກະຂ້າມ. ໄປ ຍ່າງຂຶ້ນໄປເທິງພຸ້ນອີກໜ້ອຍໜຶ່ງ ພໍດີໃຫ້ມັນຮອດບ່ອນຕານັ່ງເລີຍ. ຕອນນີ້ຂ້ອຍກຳລັງຊິລອຍຂ້າມໄປຝັ່ງນັ້ນ. ໄປ ໄປເລີຍ. ໄກ ໄກ ໄກ. ໂອ້ ມາຮອດແລ້ວ ໂຄດເມື່ອຍ. ໂອ້ ຈັບກ້ອງໃຫ້ແດ່ ຂຶ້ນມາໄດ້ລະ ໂຄດເມື່ອຍເລີຍ. ຮຽບຮ້ອຍ ລອຍນ້ຳຢູ່ເມືອງເຟືອງ ທັງມ່ວນ ທັງເມື່ອຍ ທັງມັນ.